ປັນຈັ່ງໃດເດ້ມື້ນີ້ເນາະພໍ່ໃຫຍ່? ຈັກເປັນແນວໃດລະ ຢູ່ຜູ້ດຽວມື້ນີ້ນະ. ເມຍກໍນອນຢູ່ປ່າວິກພຸ້ນຄືນນີ້. ຫັ້ນ. ບໍ່ໄດ້ຂຶ້ນມາໄດ໋ ແຕ່ໝູ່ເຈົ້າເມືອແລ້ວນີ້ແມ່ນບໍ່? ເຈົ້າເມືອແລ້ວ ຂ້ອຍວ່າຈະໄປນຳ ໄປນຳນັ້ນ ຂ້ອຍກໍໄປນຳ ຖາມຢູ່ຫັ້ນ ບໍ່ເຫັນ ຢູ່ຖຽງອັນນັ້ນນະ. ມາແລ້ວກໍເດິກເຕີບແລ້ວ ບັດນີ້ 7 ໂມງ 7 ໂມງ ອັນນັ້ນລະ ຂ້ອຍກໍປູບໍ່ຢູ່ບໍ່ນອນແລ້ວບັດນີ້. ແລ້ວຂ້ອຍໂທໃສ່ບ້ານເມົາ ຈັກໜ້ອຍລາວຍັງຢູ່ໃນອັນ ໃກ້ໆເຮືອນເຈົ້າຫັ້ນແຫຼະ ຈັກໜ້ອຍລາວກໍໄປເນາະເມືອດອກວ່າຊັ້ນ. ອັນເຂົາເວົ້ານະ ໝໍອັນຊຸມນັ້ນໂທໃສ່ນະ ຂ້ອຍໂທນັ້ນນີ້ຕິດຫາບໍ່ຮັບ. ບັດນີ້ແລ້ວເຂົາກໍພັງ ບັດນີ້ 7 ໂມງແລ້ວ ຂ້ອຍປູບໍ່ຢູ່ບໍ່ນອນ ຍັງບໍ່ເຫັນເມຍຂຶ້ນມາເລີຍ. ຂ້ອຍໄປ ບັດນີ້ໄປໃສ່ຖຽງຫຼານນະ ໄປຖາມ ບໍ່ເຫັນໃດ ເຂົາວ່າ ເອົາແຫຼະ ມຶງໄປຫາຊ່ອຍກູແດ່ກວ່າຫຳວ່າ. ມັນກໍລົງຖຽງຈັບເອົາໄຖ ໄປຫາເລາະຕາມຫ້ວຍນັ້ນແຫຼະກັບມັນນະ. ມັນເລາະລົງໃຕ້ ຕົວເອງເລາະຂຶ້ນເໜືອ. ຖືໝາກໂຄມໄປນຳບໍ່ພໍ່ໃຫຍ່? ເທິງອັນ ຮະ? ຖືໂຄມໄຟໄປນຳບໍ່? ເອົາ ກໍໂຄມໄຟແລ້ວ ດຶກແລ້ວ 7-8 ໂມງມັນມືດແລ້ວເດນີ້ນະ. ບັດນີ້ກໍເທິງຮ້ອງ ເທິງ ຂ້ອຍກະວ່າຂ້ອຍຮ້ອງນັ້ນ ຢູ່ຫ້ວຍເມົານີ້ຊິຍັງຍິນຢູ່ນະ ຄືນນີ້ຂ້ອຍຮ້ອງ ຂ້ອຍຈົນ ໂອ້ ເຮີ້ຍ ເຮີ້ຍ ນີ້ແຫຼ້ວເນາະ. ອັນເອົາອັນມືໃສ່ປາກກວ່ານີ້ແລ້ວ ເອີຍ ເຮີ້ຍ ໃຫ້ມັນໄປແບບອັນໂທລະໂຄ່ງນີ້ແຫຼ້ວ. ມິດເຊີຍມອຍ ຂ້ອຍຂຶ້ນມາ ຂຶ້ນມານອນ ນອນຫວ່າງເຊົ້ານີ້ມັນເມືອແຈ້ງນ້ອງຂ້ອຍເວົ້າວ່າ ຂ້ອຍຂຶ້ນມາແລ້ວເຫັນຄ້ອນໂຄໂລຢູ່ໃນອັນຂ້າງໆນີ້ ຂ້ອຍບໍ່ຫານນອນນຳ ຂ້ອຍເມືອ ຂ້ອຍໜີ ແທ້ໄປຕັ້ງແຕ່ເຈົ້າບໍ່ເມືອພຸ້ນ ບໍ່ເຫັນໜ້າເຫັນຕາເລີຍ ມັນຫາເວົ້າກັບຂ້ອຍນະ. ຂ້ອຍຢູ່ນຳບໍ່ໄດ້ດອກ ມັນວ່າຫັ້ນເດ. ເຫັນແລ້ວບໍ່ ມັນຄວາມເວົ້າຂອງມັນໃດ໋. ຫາກນ້ອງບໍ່ນ້ອງນັ້ນກໍບໍ່ເຫັນເນາະ. ມັນກໍອື້ໆນຳຢູ່. ບັດຂ້ອຍເມືອເຊົ້ານີ້ ຂ້ອຍວ່າ ຄັນເຖິງວ່າຂ້ອຍບໍ່ໄດ້ເຮັດແບບນັ້ນນະ ເຈົ້າບໍ່ນັ້ນນະ ໄປບໍ່ກິນນ້ຳມັນກັບຂ້ອຍຢູ່ທາດໂພນ. ອ້າວ ຜີບ້າບໍ່ ຂ້ອຍຊິໄປກິນເຮັດຫຍັງ ຂ້ອຍວ່າ. ຄັນຈິງໃຈນັ້ນກໍກິນແລ້ວແມ່ນບໍ່ນ້ຳ ຂ້ອຍຊິເສຍ. ບໍ່ໄດ້ຫຍັງກໍຢ່ານະ ຄັນລາວວ່າຈິງໃຈກັບລາວນະ ຂ້ອຍບໍ່ເອົາຈັກກີບນຳ ອັນນຳລາວນະ. ອັນເງິນຄ່າແກ້ວເຄນອງຂ້ອຍ ຄັນໄປກິນນ້ຳ ຄັນໄປກິນນ້ຳນັ້ນ ຢ່າເຮີຍກັນໂລດ. ຄັນໄປກິນນ້ຳຢູ່ທາດໂພນແລ້ວ ມັນຊິເປັນແນວໃດພໍ່ໃຫຍ່? ເອົ້າ ຕາມແຕ່ພໍ່ແຕ່ແມ່ແຕ່ປະຖົມໂບລານນັ້ນ ມັນຕາຍວອດຕາຍວອຍໂລດແຫຼະ ຂອງນ້ຳໂຕນັ້ນເດ້. ບ່ອນອື່ນຂ້ອຍກໍບໍ່ກິນ ມັນບໍ່ສັກສິດ. ທາດໂພນແມ່ນບໍ່? ບ່ອນມັນສັກສິດ ຂ້ອຍໄປກິນ ທາດໃນຫ້າງຂ້ອຍກິນ. ຄັນຂ້ອຍເວົ້າ ຂ້ອຍເຮັດອີ່ຫຼີກໍໃຫ້ຂ້ອຍຕາຍ. ຄັນມັນ ຂ້ອຍບໍ່ໄດ້ເຮັດອີ່ຫຼີກໍມັນຕາຍ. ບາດນີ້ມັນເວົ້າຫາວ່າ ເຂົາຫາວ່າຂ້ອຍແນວນັ້ນນະ. ເລື່ອງກິນນ້ຳນີ້ບໍ່ແມ່ນກິນແນວອື່ນດອກ ບໍ່ແມ່ນກິນເປັນໂທດເປັນໂພຍຫຍັງດອກ ກິນຈ້າງເພິ່ນປ້ອຍເພິ່ນດ່າອີກ. ມີຜູ້ປ້ອຍໄດ໋ຫັ້ນໃດ໋. ມີຜູ້ປ້ອຍ ຜູ້ສັກເຄເທວະດາລົງມາໃຫ້ເຈົ້າກິນ ກໍບໍ່ຫຼາຍ ພໍກືນໜຶ່ງສອງກືນນີ້ແຫຼະ. ນ້ຳນັ້ນກໍດີ ເອົາໂລດ ນຳຕິ່ງນຳງ່າ ນຳລູກນຳຫຼານໄປໂລດ ອັນນ້ຳໂຕນີ້ນັ້ນ ບໍ່ແມ່ນທຳມະດາໃດ໋. ເປັນແນວນັ້ນເນາະພໍ່ໃຫຍ່ເນາະ. ຂ້ອຍນັ້ນເຊື່ອບໍ່ ຂ້ອຍບໍ່ແມ່ນຂ້ອຍຢາກປະລູກປະເມຍ ມັນຍັງກໍມີແຕ່ເມຍນະ ຫາເວົ້າຫາວ່າ ຫາເລື່ອງຫາລາຍໃສ່ຂ້ອຍນະ ບໍ່ແຫຼະ. ແນວໃດກໍດີ ຄືກັນກັບວານນີ້ ສາວພົນມາເນາະ ແນວໃດກໍ ແນວໃດມຶງວ່າ ບໍ່ຢູ່ ບໍ່ຢູ່ແລ້ວມຶງຊິເສຍໃຫ້ລາວບໍ່ ມຶງມັນເມືອແຫຼະ ເສຍ ຊິເສຍໂລດ ຄືກັນກັບເວົ້ານຳນ້ອງຂ້ອຍເຊົ້ານີ້ແຫຼະ. ນ້ອງຊາຍຂ້ອຍຄິງໆ ຜູ້ຂັບລົດອັນໄປມື້ນັ້ນແຫຼະ ລົດກະບະ ລົດວີໂກ້ນະ. ຂ້ອຍເມືອຮອດເອື້ອຍຂ້ອຍແລ້ວ ຂ້ອຍເສຍຄືນໃຫ້ໂລດ. ມາຄຸມໃຫ້ນ້ອງເມືອ ນ້ອງຂ້ອຍເມືອສົ່ງມານີ້ນັ້ນ ມັນຢູ່ໃນເຮືອນນັ້ນ ພວກຊ່ອຍ ໂອ້ ມັນກໍເມືອບໍ່ໄດ້ແລ້ວ ມັນວ່າໝໍນີ້ກໍຄາ ເຂົາມາຂໍລູກຂໍເມຍ ລູກຫຼານມັນເອງວ່າຊັ້ນນະ. ມັນກໍແມ່ນຂອງເຂົາແລ້ວ ມັນກໍວຽກເຂົາຢູ່ ກໍບໍ່ໃຫ້ຄານະ. ຈົນໝໍນ້ອງວ່າ ເຈົ້ານັ້ນໃຊ້ທາງການບໍ່ ຜະລິດທາງການບໍ່ ຈັ່ງຢູ່ໄດ້ ເຈົ້ານີ້ນະ. ຄັນວ່າຜະລິດທາງການ ຊິເອົາ ຊິເປັນໂທດເປັນໜີ້ ໝູ່ຂ້ອຍກໍຊິປະ ຊິເຂົ້າໄປເວົ້າ ມັນວ່າ ຈັ່ງມິດສະໝ້ອຍເຊົ້ານີ້ນະ. ຂອງວ່າມັນຄາແລ້ວ ມື້ອື່ນຊະກ່ອນ ເຂົາວ່າ. ມື້ນີ້ລະມື້ອື່ນ ມື້ອື່ນລະມື້ຮື ມັນເວົ້ານະ. ມັນຢາກເມືອ ມັນຢາກໜີນະ. ໂອ້ ຂ້ອຍຈະມາ ເອື້ອຍນ້ອງມັນເອງ ເນັ້ນຂໍ້ຄວາມມາໃສ່ອັນຢູ່ບ້ານກິມມານີ້ ແນວນັ້ນແນວນີ້. ສະຫຼຸບວ່າຢູ່ໃນເລີຊະດຽວນີ້ນະພໍ່ໃຫຍ່? ຮະ? ເມຍພໍ່ໃຫຍ່ນະ ສະຫຼຸບວ່າຢູ່ໃນເລີຊະຕອນນີ້ນະ? ຕອນນີ້ນະຢູ່ໃນເລີລາວນະ? ເອົ້າ ຢູ່ຜູ້ໃດ ຢູ່ບ້ານຜູ້ໃດ ຢູ່ໃນເຮືອນນັ້ນ ບ່ອນຜູ້ໄປຂໍນຳຂ້ອຍມື້ນັ້ນແຫຼະ ເຮືອນໝໍນີ້. ຢູ່ໃນບ້ານພຸ້ນບໍ່? ໃນບ້ານໃຫຍ່ພຸ້ນແຫຼະ. ສະແດງວ່ານອນຢູ່ພຸ້ນ ກິນຢູ່ພຸ້ນເນາະ. ຂ້ອຍບໍ່ເມືອວ່າ ບໍ່ເມືອ ຊິ້ນເສື້ອຜ້າແພນີ້ໃຫ້ສາວອັນຜູ້ ສາວພົນຜູ້ໄປນຳມື້ນັ້ນ ເພິ່ນມາເອົາ ລາວວ່າບໍ່ເມືອເອົາເດ້ ຢາກມາເອົາກໍມາ ບໍ່ຢາກມາກໍຢ່າເດ້ ບໍ່ແມ່ນຂອງອີ່ແມ່ຂ້ອຍ ລາວວ່າ. ລາວເວົ້າແນວນັ້ນໂລດໃດ໋ ວຸ່ນວາຍ ໄປເອົາເສື້ອເອົາແພໝູ່ມາໃຫ້ໝູ່ ຢາກມາເອົາກໍມາແຫຼະ. ຄັນສົມມຸດວ່າຂ້ອຍຮ້າຍບໍ່ ຂ້ອຍບໍ່ໃຫ້ມາບໍ່ ໃກ້ຖຽງຂ້ອຍ ໃຄແລ້ວບໍ່ ເຈົ້າບໍ່ຢາກມາເອງເຈົ້າ ແລ້ວແຕ່ເຈົ້າ. ຂ້ອຍກໍບໍ່ແມ່ນເວົ້າແນວໃດກັບເຈົ້າເນາະ ເວົ້າສຽດສີເຈົ້າເມືອເຮືອນ ເມືອຖຽງຂ້ອຍ ຂ້ອຍຊິຂ້າຈັ່ງຊັ້ນຈັ່ງຊີ້ ຂ້ອຍຊິເຕະຊິຕີ ຂ້ອຍຊິຮ້າຍ ໃຄລະບໍ່ ນີ້ຂ້ອຍບໍ່ໄດ້ເວົ້າຫຍັງ. ຢາກຄືໝໍອານັ້ນ ໂຕກໍເອົາມາໃຫ້ບໍ່ໄດ້ບໍ່ເມຍໂຕ ໂທ້ ມັນບໍ່ແມ່ນແນວນັ້ນໄດ໋ ວ່າຢາກໜີແຕ່ຂ້ອຍນີ້ ເອົາໃຫ້ຂ້ອຍນີ້ເອົາເສື້ອແພນຳໄປສົ່ງຢູ່ຫັ້ນຢູ່ນີ້. ເຈົ້າຢາກເອົາກໍເອົາ ບໍ່ຢາກເອົາກໍຢ່າແລ້ວ ເລື່ອງຂອງເຈົ້າ. ສິ້ນເສື້ອຂອງແມ່ຍິງນີ້ອອກແຕ່ຄີງແລ້ວ ຂ້ອຍບໍ່ບາຍເດ້ ຂ້ອຍຊື່ ເວົ້າຊື່ໄດ໋. ເມຍຊິອາບນ້ຳຢູ່ ເອົາສິ້ນນັ້ນມາໃຫ້ຂ້ອຍ ຂ້ອຍບໍ່ໄດ້ເວົ້າຜີບ້າໄດ໋ ຂ້ອຍຊິເອົາສິ້ນຜືນອັນມາຖ່າຍໃຫ້ເມຍນັ້ນ. ເຈົ້າຈັກແຫຼະເຈົ້າ ຂ້ອຍບໍ່ໄດ໋ ຂ້ອຍບໍ່ບາຍໄດ໋ ຄັນອອກແຕ່ຄີງແລ້ວ ຂ້ອຍບໍ່ແມ່ນຄົນບໍ່ບາຍ ຜິດ. ຜິດບໍ່ພໍ່ໃຫຍ່? ເອົ້າ ກໍຜິດແລ້ວ ຂອງສິນທຳກໍມີຄືກັນ ຜົວເມຍແມ່ນບໍ່ ເຊັ່ນກັນແຫຼະ. ລາງຄົນຜູ້ເຂົາຄະລຳອີ່ຫຼີ ພຽກຕາກຜ້າຕາກແພຕາກນັ້ນຕາກນີ້ ເຂົາກໍຍັງບໍ່ລອດໄດ໋ ຕະລຸ່ມຕະລ່າງນີ້ ມັນກໍມີຫຼາຍ ຫຼາຍໄດ໋ ເລື່ອງອັນຂອງຄະລຳນີ້ໄດ໋. ອັນນີ້ກໍບໍ່ວ່າໜູຄະລຳແມ່ນບໍ່ ຄືເຈົ້າບໍ່ມີສິນມີທຳ ສິນເມຍເອົາໄປສົ່ງໃຫ້ເມຍ ໂອ້ ບໍ່ໄດ້ເດ້ຂ້ອຍ. ຄັນເພິ່ນຍັງເວົ້າຢູ່ ຄັນຢູ່ໃນເນື້ອໃນກາຍນັ້ນບໍ່ເປັນຫຍັງ ໄຄຢູ່. ແມ່ນແລ້ວ ເຈົ້າຫາເອົາອັນຄວາມໃສ່ເຈົ້າ ມັນບໍ່ແມ່ນ ຂອງແນວອັນນັ້ນ ຂອງແນວມັນ. ເຮົາມີສິນມີທຳ ແລະ ອັນສິ້ນຜ້າໜ້າແພຂອງລູກຂອງເມຍ ຂອງມັນຢູ່ຕ່ຳ ແຕ່ຕາກເພິ່ນກໍຍັງ ສິ້ນນີ້ເພິ່ນຍັງບໍ່ໃຫ້ຕາກສູງໄດ໋. ສິ້ນນີ້ໄດ໋ ສິ້ນເສື້ອ ສິ້ນນັ້ນຂອງແມ່ຍິງນີ້ ແຕ່ວ່າເລື່ອງອັນເປັນອັນເສື້ອເປັນແພນະ ໄຄຢູ່ ຕາກສູງກໍໄດ້ອັນນັ້ນ. ຂອງແມ່ຍິງນີ້ ມັນຫຼາຍແນວ ມັນຫຼາຍປະເພນີໄດ໋ ແມ່ຍິງ ເປັນປະຈຳດອກ ປະຈຳເດືອນເຂົາຢູ່ໃນສິ້ນເຂົາແມ່ນບໍ່ແຫຼະ? ຫຼາຍແນວໄດ໋. ຄັນຜູ້ແມ່ລູກອ່ອນແຮງເຕັກ ບໍ່ຈັກຂີ້ຈັກຍ່ຽວລູກເຕົ້າ ແມ່ນ ຊິໄປຈັບໄປບາຍໄປອັນນັ້ນ ໂອ້ຍ ບໍ່ໄດ້ ຂ້ອຍນັ້ນບໍ່ເອົາ. ໃຜຢາກມາເອົາກໍມາ ບໍ່ຢາກມາ ມາກໍປະແມ່ນີ້ກໍແລ້ວແຕ່ ມື້ອື່ນນະ ຂ້ອຍມີແຕ່ຂ້ອຍຊິຍ່າງອອກກັນ ໄປຫາລົດຢູ່ໃນນ້ອງຊາຍຂ້ອຍແຫຼະ ໄປເວົ້າກັນມັນແລ້ວ. ມື້ອື່ນຊິຍ່າງໄປນາ ໄປບ້ານນັ້ນບໍ່? ບໍ່ຍ່າງດອກ ຂ້ອຍກໍຂີ່ລົດ ຂ້ອຍກໍໄປປະໄປຫັ້ນແຫຼະ ມາ ຂ້ອຍກໍຂີ່ມາ. ສະແດງວ່າມື້ອື່ນນີ້ເມືອອີ່ຫຼີເນາະພໍ່ໃຫຍ່ເນາະ ໄປສົ່ງ. ແນ່ນອນ ເມືອແລ້ວ ມື້ອື່ນເມືອເວົ້າໃຫ້ມັນແລ້ວນະ. ແຕ່ວ່າຂ້ອຍນີ້ຄັນອ້າຍນ້ອງ ພໍ່ແມ່ອ້າຍນ້ອງ ອັນເຖົ້າແກ່ແນວໂຮມ ໂອບລົມປະຕິໂລມ ແລ້ວມາບໍ່ໃຫ້ເວົ້າບໍ່ໃຫ້ວ່າຄືເກົ່ານັ້ນແຫຼະ. ໃຫ້ເອົາຄືນມາ ຂ້ອຍກໍເອົາມາ. ຄັນເມຍນະບໍ່ມາແລ້ວເສຍໃຫ້ຂ້ອຍ ອັນໜຶ່ງ ອັນສອງມາແລ້ວ ຄັນບໍ່ເສຍແລ້ວກິນນ້ຳ ກິນນ້ຳຂ້ອຍກໍບໍ່ເອົາອີກ. ມັນຊິນຳຕາຍ ມັນຊິທຸກຍາກອີກ ຢ່າມັນ. ຂ້ອຍກໍບໍ່ໂຊເອົາດອກ ຂ້ອຍບໍ່ພໍທຸກຍ້ອນດອກເງິນອັນ 8-9 ລ້ານນະ ຂ້ອຍເວົ້າຊື່ນີ້ແຫຼະ. ອຶດອັນນັ້ນພຽງນະ ພໍທຸກຍາກພຽງຊ່ຳນັ້ນນະ ຢ່າມັນ. ຄັນວ່າມັນບໍ່ຫຼົບບໍ່ຖອຍຄືເກົ່ານັ້ນ ບໍ່ເອົາ ມາກໍດີ ຂ້ອຍບໍ່ເອົາເດ້. ຄັນວ່າ ຂ້ອຍຂໍປ່ຽນຂໍແປງ ອັນນີ້ຊິພໍຜິດແມ່ນພຽງ ຄັນມັນແປງເອົານັ້ນແມ່ນແຫຼະ ແປງເອົາເອງມັນນັ້ນ ມັນບໍ່ໄດ້ເວົ້າເລີຍ. ກໍໂຕມັນເວົ້ານັ້ນ ບໍ່ຍິນບໍ່ ມັນຈອກຈອກຈອກຢູ່ໃນນີ້ນະ. ເອົາໂກ ຂ້ອຍຈັ່ງວ່າຈະເປັນຊາດຂ້ອຍເມື່ອຍນຳເມຍນີ້ນະ ເມື່ອຍໄດ໋ ເມື່ອຍເວົ້າບໍ່ອັນນັ້ນ ຄືກັນກັບພີ່ນ້ອງເພິ່ນຢູ່ບ້ານກິນມານີ້ ໂອ້ຍ ຄົນ 40-50 ເທົ່າໃດກໍຕາມ ເວົ້າບໍ່ຖືກໃນລັກສະນະ ມັນຢາກແພ້ ແຕ່ຄວາມເວົ້າມັນກໍບໍ່ໄດ້ທັງມວນແມ່ນບໍ່? ນັ້ນພຽງ ຄືຄືນນີ້ແຫຼະນີ້ ວ່ານອນຢູ່ອັນຮົ່ມໄມ້ພຸ້ນ ຖືກເປັນນັ້ນນັ້ນນີ້ ເອື້ອຍນ້ອງເຂົາຊິບໍ່ຕິຂ້ອຍບໍ່? ຂ້ອຍຢາກຖາມເບິ່ງ ບໍ່ຕິບໍ່? ໄປນອນຢູ່ໃສ? ຕິແລ້ວ ຖືກຄົນຂ້າລັດ ຂ້າລັດຕີແມ່ນບໍ່? ເຂົາບໍ່ໄດ້ເວົ້າວ່ານັ້ນແຫຼະ ເຂົາເວົ້າວ່າຂ້ອຍນີ້ຈ້າງຄົນໄປຕີມັນແມ່ນບໍ່ແຫຼະ? ເອົາແມ່ ກໍບໍ່ແມ່ນຄວາມຂ້ອຍນັ້ນ. ເອົາ ມັນຫາກເຮັດ ຢ່າມັນແຫຼະ ເລື່ອງຂອງມັນ ມັນເຮັດຫາເລື່ອງກັບຂ້ອຍນີ້ແຫຼະ ມັນຢາກໃຫ້ມັນຂ້ອຍນີ້ນະ. ຢາກເຮັດກັບຂ້ອຍນີ້ ກໍຕາມມັນ ຫຍັງກໍຕາມ ຖ້າຂ້ອຍມັນຄົນສັດຊື່ແລ້ວ ມັນກໍບໍ່ພໍຊິເປັນຫຍັງ. ເຊົ້ານີ້ມັນກໍເຂົ້າໄປພຸ້ນແລ້ວ ເຂົ້າໄປເຮືອນນ້ອງຂ້ອຍ ກໍໄປເຮືອນບ່ອນນັ້ນ ໄປຂໍບ່ອນນັ້ນແລ້ວ ຂໍຢູ່ປາກຊອຍ ຢູ່ພຸ້ນແລ້ວ. ດຽວນີ້ຢູ່ເຮືອນຂອງປາກຊອຍ ບໍ່ໄດ້ຢູ່ໃສ ຂ້ອຍກໍບໍ່ຮູ້ ຢູ່ໃສກໍຢູ່ແລ້ວ ບໍ່ເມືອດອກວ່າຊັ້ນ ບໍ່ເມືອກໍບໍ່ເມືອ. ຂ້ອຍກໍບໍ່ຄຸມເອົາເມຍວ່າມາໄດ້ ມາໄດ້ ບໍ່ມາບໍ່ໄດ້. ຂ້ອຍກໍບໍ່ ໝູ່ບໍ່ມາແລ້ວຊິຜູກຊິຈັບມາກໍບໍ່ແມ່ນແນວ ບໍ່ແມ່ນໝູ່ເປັນໂທດ. ກໍເວົ້າຊື່ເດ້ ຄືກັນກັບເມືອນີ້ແຫຼະ ເມືອພຸ້ນກໍດີ ອ້າຍນ້ອງອົບຮົມປະຕິລົມບໍ່ມາແລ້ວກໍບໍ່ມາ. ຂ້ອຍກໍບໍ່ໄວ້ຊິຫວັງ ເວົ້າວ່າຊິໄປຜູກໄປອັນຈັບເອົາເມຍນັ້ນ ຂອງແນວມັນບໍ່ໄດ້ເປັນໂທດ ພໍພຽງແຕ່ວ່າອ້າຍນ້ອງອົບຮົມປະຕິລົມໃຫ້ມາຢູ່ນຳກັນເປັນເຮືອນເປັນຊານແລ້ວກໍ ຂ້ອຍກໍຊິບໍ່ປະ. ແລ້ວແຕ່ເມຍ ຄັນເມຍວ່າ ໂອ້ ບໍ່ເອົາແລ້ວ ເສຍໃຫ້ຂ້ອຍລະຢ່າ ຂ້ອຍກໍມາມື້ນີ້. ໂອ້ ຊິເວົ້າຍາກຫຍັງ ຄືກັນກັບເມຍທີ່ວ່າຂ້ອຍປະໄປແຫຼະ ມັນບໍ່ມານຳຂ້ອຍແລ້ວ ມັນເສຍໃຫ້ກໍເສຍແລ້ວ ມັນກໍເສຍ ເຂົາກໍເສຍໃຫ້ ຂ້ອຍກໍມາ. ຂ້ອຍຊິຍາກຫຍັງ ອັນນັ້ນບໍ່ໄດ້ເວົ້າຄວາມຄືເມຍໂຕນີ້ໃດ. ບໍ່ໄດ້ຊິໄປເວົ້າຍາກເວົ້າຊາເວົ້າ ເອົາພໍ່ບ້ານ ອັນຜູ້ທີ່ອັນເຮັດອັນໃບອັນບັນທຶກໃຫ້ຫັ້ນ ກັບພະຍານຫັ້ນມາແລ້ວກໍ ແມ່ນບໍ່ ແນວນັ້ນແນວນີ້. ເອີ ກໍແມ່ນແລ້ວ ແລ້ວກໍ ເອົ້າ ພໍ່ເຖົ້າຂ້ອຍຈົນໄປຮັບເງິນລວມມາໃຫ້ຂ້ອຍ. ເງິນລວມເຂົານັ້ນ ໃນບ້ານເຂົານະ ເງິນລວມບ້ານນະ ໄປຮັບ ມັນບໍ່ມີເດ້ ມັນເບິດແລ້ວເນາະ ອັນເປັນປີ ເປັນ 5-6 ເດືອນແຫຼະ ເງິນອັນນັ້ນ ອັນນີ້ແຕ່ນີ້ບໍ່ທັນພໍເດືອນນີ້. ຂ້ອຍຢ້ານບໍ່ຍັງພໍກີບພຸ້ນ ອັນມີບໍ່ມີຊ່ຳນັ້ນນັ້ນໃດ. ຂ້ອຍຊິອຳໄປຫຍັງແດ່ ມຶງໂລດໄປມື້ອື່ນ ຊິບໍ່ຢາກເສຍໃຫ້ຂ້ອຍນຳບໍ່ໄດ້. ຂ້ອຍບໍ່ໄດ້ປະເມຍ ເມຍຢາກປະຂ້ອຍ. ເມຍແຕ່ລະຄົນນະ ຜູ້ນີ້ ຄັນຜິດຫຍັງກໍເວົ້າກັບຂ້ອຍນີ້ໂລດ. ຂ້ອຍດ່າບໍ່ ຂ້ອຍຕີບໍ່ເມຍນີ້. ຊິເວົ້າໄດ້ ເຫັນບໍ່ມື້ນັ້ນນອນຢູ່ຫັ້ນ ມື້ເວົ້າກັບນ້ອງຂ້ອຍນີ້ ເວົ້າວ່າຂ້ອຍນັ້ນແບກຄ້ອນແບກໄມ້ໄປໃສ່. ແທ້ລົງຄລິບຢູ່ໃນນີ້ຄັກແນ່ດີນະ. ຂ້ອຍວ່າມາ ມາພີ້ ມາພີ້ ມາລົງຢູ່ພີ້ ບ່ອນລາວຢູ່ພີ້ ເບິດເທົ່ານັ້ນ. ຂ້ອຍຮ້ອງໄປ ຂ້ອຍໄປຢືນຢູ່ຫັ້ນ ລາວບໍ່ມາແຫຼະ ຂ້ອຍກໍມານັ່ງຢູ່ນີ້ຄືເກົ່ານີ້ແຫຼະ. ຊິເວົ້າໄປຈັ່ງ ໂອ້ຍ ຢາກເອົາ ຢາກໃຫ້ມັນຄາຢູ່ ໃຫ້ຂ້ອຍຄາ ມັນເອົາບໍ່ຄາ ຂ້ອຍບໍ່ໄດ້ເຮັດ ຂ້ອຍບໍ່ໄດ້ເວົ້າ ເຮັດຫຍັງກໍດີ. ຊິເວົ້ານັ້ນ ຄືຄືນນີ້ແຫຼະ ມັນບໍ່ 7 ໂມງນີ້ ມືດແລ້ວນີ້ ຂ້ອຍຈັ່ງປູບ່ອນນອນຂ້ອຍ ມັນເຮັດໄດ້ຈັ່ງວ່າໄມ້ອັນບອງຂ້າງຂ້ອຍຢູ່ ກໍເອົາມາແຕ່ໃສໄມ້ນະ ອັນຂຶ້ນໄປບອງຂ້າງຂ້ອຍແມ່ນຕີຫົວມັນນະ ມັນເວົ້ານະ. ຂ້ອຍຢ້ານ ຂ້ອຍບໍ່ຫານຂຶ້ນໄມ້ບອງຂ້າງຢູ່ຫັ້ນເດ. ແທ້ມັນລົງໄປ ເຈົ້າເມືອຄ່ຳມືດປານໃດວານນີ້ນະ ມັນກໍບໍ່ໄດ້ຂຶ້ນມາເລີຍ. 6 ໂມງເຄິ່ງ ແຕ່ພຸ້ນນະ ຈົນເຊົ້າ ບໍ່ເຊົ້ານີ້ຍັງບໍ່ໄດ້ເຫັນໜ້າມັນ. ມາຖຽງນາ ເຊົ້າປານນີ້ຍັງບໍ່ໄດ້ມາຖຽງນານີ້. ມັນຫາກເວົ້ານັ້ນ ຢາກເວົ້າໃຫ້ຂ້ອຍຄາ ຄືມັນເວົ້າແນວນີ້ລະ ກູຊິບໍ່ມາໃກ້ ເປັນໃດກໍເປັນ ຄືກັນກັບມັນເວົ້າໃນເຮືອນເຂົາແມ່ນບໍ່. ຂ້ອຍບໍ່ໄດ້ຢ້ານ ນອນຢູ່ໃສຂ້ອຍກໍນອນຫັ້ນເດ. ແມ່ນແລ້ວບໍ່ຢ້ານ ຄັນຖືກມີຜູ້ລັດຂ້າ ລັດຟັນ ລັດຕີ ລັດອັນນັ້ນເດ້ ຂ້ອຍພີ້ໄດ້ຮັບໂທດມັນນັ້ນ ມັນໄປນອນຄືນນີ້. ຂ້ອຍຢາກເມືອຖາມເອື້ອຍນ້ອງພໍ່ແມ່ບ້ານເຂົານັ້ນ ໄປເຮັດວັນນີ້ເຮັດໃສ່ຂ້ອຍນີ້ບໍ່ເປັນໂທດບໍ່? ຖືກຄົນມາຂ້າມັນຢູ່ກາງປ່ານັ້ນ ຂ້ອຍບໍ່ເປັນໂທດ ຂ້ອຍຢາກຖາມພໍ່ບ້ານເຂົາຫັ້ນນະ. ໃຜຮັບໂທດມັນຢູ່ໃນຫັ້ນ? ແທ້ຈິງກໍວ່າຄົນຮູ້ເມື່ອເພື່ອພັນແມ່ນບໍ່? ບໍ່ນອນນັ້ນ ອັນນັ້ນກໍໄປນອນຖຽງຄົນເນາະ ບ່ອນເຂົານອນ. ໂອ້ ຂ້ອຍນອນນັ້ນກໍ ຂ້ອຍບໍ່ຫານເມືອນອນ ບໍ່ນອນ ນອນຢູ່ປ່າພຸ້ນ ຫຼືວ່າມີບ່ອນໃດບ່ອນໜຶ່ງນອນກໍບໍ່ຈັກແລ້ວ. ຂອງມັນເວົ້າວ່ານອນຢູ່ປ່າ ຂ້ອຍກໍປ່າແລ້ວ ຂອງເຮົາບໍ່ເຫັນເດ້ ຕາມມັນແຫຼະ. ຂ້ອຍກໍບໍ່ເວົ້າຫຍັງດອກ ແລ້ວແຕ່ນີ້ ຂ້ອຍດີໃຈແຕ່ວ່າເຫັນມັນແລ້ວ. ຖ້າບໍ່ເຫັນມັນນະ ເອົາໂກ ດຽວນີ້ຮູ້ແລ້ວຢູ່ໃສຢູ່ໃສເນາະ. ຂ້ອຍຮັບໂທດຢູ່ໃນບ້ານນີ້ຕັ້ງຍາກຢູ່ແລ້ວ ແຕ່ດຽວນີ້ນະ ຮັບໂທດກັບເອື້ອຍນ້ອງມັນ ເຈົ້າໃຫ້ຄົນຢູ່ນຳເຈົ້າ ເຈົ້າເອົາໄປໃສ? ເຈົ້າຕີຫຼືເຈົ້າຂ້າຖິ້ມລົງນ້ຳບໍ່ ຫຼືວ່າຢູ່ບ່ອນໃດເບິ່ງ ຂ້າເຂົາໄດ້ບໍ່ແລ ຂ້າເອື້ອຍນ້ອງເຂົາໄດ້ ຂ້າພໍ່ບ້ານເຂົາໄດ້. ອັນນີ້ຂ້ອຍເຫັນແລ້ວ ມັນຢູ່ເຮືອນນັ້ນເຮືອນນັ້ນ ວ່າຊ່າງຂ້ອຍດີໃຈ ຊ່າງຂ້ອຍໄດ້ເງິນເທົ່າໃດລ້ານ. ບໍ່ແມ່ນຫຍັງດອກອັນນີ້ ຂ້ອຍຢ້ານເປັນໂທດ. ຄັນວ່າຊິມາເຮືອນງຳກະທຳປາກໃສ່ ບໍ່ຖືຄ້ອນຖືໄມ້ ຂ້ອຍກໍຢ້ານໂທດຄືກັນ ບໍ່ແມ່ນຂ້ອຍຊິເຖົ້າຊ່ຳຂ້ອຍຊິບໍ່ຈັກໂທດ. ເອົາ ໂອ້ຍ ໄປຖືກຄຸກຖືກຄາ ຂ້າຄົນບໍ່ຊັ້ນ ຕີຄົນບໍ່ຊັ້ນ ບໍ່ຮອດ 2 ປີຕາຍຄາຄຸກ. ຊ່ຳຂ້ອຍໄດ້ຕາຍຄາຄຸກໂລດ. ຂ້ອຍແຮງບໍ່ຈັກແນວກົດໝາຍທີ່ວ່າ ອັນແນວເຮັດກັບຄົນນີ້ ເວົ້າພຽງຄົນ ຈະໄປຂ້າເບິ່ງດູໝາ ເຂົາກໍຍັງບໍ່ຢ້ານເປັນໂທດ. ເຂົາບໍ່ຫາເລື່ອງໃສ່ເຈົ້ານັ້ນ ໃຊ້ໂຕນັ້ນໂຕນັ້ນໂຕນີ້ນະ. ໂອ້ຍ ເຊີນແມ່ນຄົນ ຈັກອັນ ຈັກປີແລ້ວເຂົາເກີດມາຄົນຊ່ຳນັ້ນນະ. ຖ້າບໍ່ເຫັນຊາເມຍຂ້ອຍຄືຄືນນີ້ມື້ນີ້ນະ ຫັ້ນ ຖາມໃສກໍບໍ່ເຫັນ ຖາມໃສກໍບໍ່ເຫັນ ເອົາກູ ທຳມະຊາດຂ້ອຍ ຈັກຊິຊ່ຳໃດ ຢ້ານຂ້ອຍໄຫ້ມື້ນີ້ນະ. ບໍ່ແມ່ນໄຫ້ຂຶ້ນຮອດເມຍດອກ ໄຫ້ຢ້ານເປັນໂທດ ເພາະວ່າຊື່ນີ້ແຫຼະ. ເອົາ ເປັນແທ້ໃດ ເຈົ້າໃຫ້ວ່າບໍ່ເປັນບໍ ຄັນເມຍຂ້ອຍບໍ່ເຫັນ. ແມ່ນນະ. ຂ້ອຍຄິດວ່ານັ້ນ ໂອ້ຍ ຕາຍ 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 ຂ້ອຍຄິດຢູ່ ໂທໃສ່ນ້ອງຊາຍ ບັດເຫັນຢູ່ເຮືອນ ໂອ້ຍ ມີແຮງເດ້ວ່າ ຂ້ອຍກໍໜຶ້ງເຂົ້າສຸກ ຂ້ອຍເຂົ້າໄປ ບັດນີ້ເຂົ້າໄປຄຸມນ້ອງຂ້ອຍ ເມືອມື້ນີ້ ເມືອມື້ນີ້ ເມືອມື້ນັ້ນ ເຂົາເວົ້າ ເຂົາວ່າ ໂຢ ມັນກໍເມືອບໍ່ເປັນແລ້ວ ເຂົາຊິມາຂໍລູກຂໍຫຼານໃນເຮືອນນີ້ ມື້ນີ້ຊ້ຳ ຜັດວັນຜັດມື້ກັນ ເຈົ້າຈັ່ງຊິໄປຄຸມເມືອມື້ນີ້ ມື້ນີ້ວ່າມື້ອື່ນ ມື້ອື່ນວ່າມື້ຮື ມັນວ່າ. ເພິ່ນຮ້າຍກັນທາງກັນເນາະ. ເວົ້າແມ່ນແລ້ວນີ້ ເມືອຮອດແລ້ວ ຂ້ອຍຊິໃຫ້ເອື້ອຍຂ້ອຍສົ່ງ ມັນເວົ້າແນວນັ້ນໃດ. ເມືອກໍສົ່ງ ກໍຈັ່ງສົ່ງນ້ອງຂ້ອຍວ່າມື້ອື່ນເສຍກ່ອນ ວ່າອັນໃດຊັ້ນ. ມັນ ເຂົາເວົ້າໃສ່ໃນວ່າ ຄັນບໍ່ເມືອນະ ຊິເປັນໂທດເປັນນີ້ທາງການແທ້ບໍ່ເຈົ້ານະ ກະເດຍກະດໍຫຼາຍນະ ມັນຈັ່ງຢູ່ໄດ້. ແຕ່ກີ້ ໂອ້ຍ ບໍ່ໄດ້ ໝໍນ້ອງຊາຍຂ້ອຍນີ້ ເມືອຜູ້ດຽວກໍບໍ່ເປັນເດ້ ມັນວ່າ ເວົ້າບໍ່ຈັກແນວເວົ້າໄດ້ ເຮົານີ້ກໍບໍ່ແມ່ນໝູ່ ແມ່ນຄວາມມັນ. ພວກໝູ່ມາຟັງນຳກັນມື້ນັ້ນເດ້. ຊັ້ນດອກ ຊິແມ່ນທຳມະດາບໍ່? ປ້າ ເມືອມື້ອື່ນນີ້.